ເຂົ້າໃນເມືອງອີກແລ້ວພີ່ນ້ອງ ມື້ນີ້ເຂົ້າປາກເຊອີກແລ້ວ. ຍັງມາດັງເກິກໆໆຢູ່ເພິ່ນ. ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ທຸກໆຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີເດີພີ່ນ້ອງ. ມື້ນີ້ຊິເຂົ້າໄປໃນເມືອງອີກແລ້ວພີ່ນ້ອງເອີຍ. ອັນໄປລ່າສຸດເບິ່ງວານນີ້ມື້ຊືນ ມື້ນີ້ໄດ້ເຂົ້າໄປອີກແລ້ວ ເພາະວ່າມື້ນີ້ອັນຊິພານ້ອງອາໄປທ່ຽວປາກເຊເນາະ. ເພິ່ນວ່າເພິ່ນມາຕໍ່ບັດເນາະພີ່ນ້ອງ ນ້ອງອາຫັ້ນ ເພິ່ນຊິເຊົາເຮັດຢູທູບແລ້ວມັ້ງ ເບິ່ງຊົງເນາະພີ່ນ້ອງ. ກໍຄືເພິ່ນໄປທຳງານຢູ່ໄທ ແລ້ວກໍເພິ່ນມາຕໍ່ບັດ ຕໍ່ພາສປອດນີ້ນະພີ່ນ້ອງ. ເພິ່ນເລີຍວ່າຢາກໄປຫຼິ້ນຄັ້ງສຸດທ້າຍ ຢາກແບບວ່າລາໝູ່ຫັ້ນນະ ຕັ້ງໃຈໄປທຳງານຈິງຈັງ. ເວລາມາຕໍ່ບັດກໍບໍ່ຄ່ອຍໄດ້ມາຕໍ່ບັດນີ້ນະ. ເພິ່ນວ່າອັນຢາກໄປຫຼິ້ນ ຢາກໄປແບບວ່າຮື້ຟື້ນຄວາມຫຼັງເນາະ ເພາະວ່າເຮົາແຕ່ກີ້ແຕ່ກ່ອນນັ້ນ ເຮົາພາກັນໄປຫຼິ້ນຕະຫຼອດພີ່ນ້ອງ ກໍມ່ວນ ກໍອັນນີ້ ແລ້ວພໍວ່າແຍກຍ້າຍກັນໄປ ແລ້ວກໍຄິດຮອດຄວາມຫຼັງ ບໍ່ໄດ້ພໍ້ກັນ 2 ເດືອນ ຄືແບບ 2 ປີເນາະພີ່ນ້ອງ. ພໍດີມື້ນີ້ກໍຊິໄປຮື້ຟື້ນຄວາມຫຼັງຈັກໜ້ອຍຢູ່ປາກເຊເນາະ. ມື້ຮືນ້ອງອາເພິ່ນກໍກັບກຸງເທບຄືນແລ້ວພີ່ນ້ອງ. ເພິ່ນວ່າຢາກໄປຫຼິ້ນໃນເມືອງ ກໍເລີຍນັດກັນໄປ ໄປຄົບເບິດສູ່ຄົນລະມື້ນີ້. ມີບ່າວນ້ອຍ ບ່າວອັນ ສາວຕີບ ນ້ອງປາເນາະ ແລ້ວກະພວກອ້າຍອາກອຍນຳຢູ່ປາກເຊ ພາກັນໄປຫຼິ້ນ ນັດກັນເນາະພີ່ນ້ອງ. ນ້ຳຂຶ້ນບໍ່ນີ້ ຫຼືສ່ຳເກົ່າ? ຕົກແປັບດຽວກໍຂຶ້ນເນາະ ນ້ຳນີ້. ໄປພີ່ນ້ອງ ເຮົາກໍຊິເດີນທາງເຂົ້າໄປໃນເມືອງເນາະ. ເຮົານັ່ງຄົນດຽວພີ່ນ້ອງ ອັນສາວຕີບ ນ້ອງປາ ແລ້ວກໍສາວອາເພິ່ນໄປກ່ອນເນາະ ແລ້ວກໍນ້ອຍໆ ນ້ອງອັນກຳລັງຊິຂ້າມມາອີກທີຫຼັງ. ເຮົານັ່ງຜູ້ດຽວ ເຮົາສະບາຍພີ່ນ້ອງ. ໄປກໍພາກັນໄປຫຼິ້ນນີ້ແຫຼະ ໄປຫຼິ້ນຮ້ານອາຫານເນາະພີ່ນ້ອງ ໄປຫຼິ້ນຮ້ານເບຍ ຕາມພາສາໄວລຸ້ນນີ້ແຫຼະເນາະ. ເຮົາກໍໃຫຍ່ແລ້ວເນາະພີ່ນ້ອງ. ອັນຫຼາຍຄົນກໍອາດຊິສົງໄສວ່າ ນ້ອງອາຄືອັນບໍ່ເຮັດຢູທູບຫັ້ນນະ ລາຍໄດ້ຢູທູບມັນບໍ່ພໍບໍ່ ຄືໄປເຮັດງານຢູ່ໄທເນາະ. ກໍຄືລາຍໄດ້ຢູທູບຫັ້ນມັນໄດ້ບໍ່ຫຼາຍຫັ້ນນະພີ່ນ້ອງ ນ້ອງອາເພິ່ນເລີຍຕັດສິນໃຈໄປເຮັດຢູ່ໄທ. ຫຼາຍຄົນກໍຊິວ່າເຮັດຢູທູບນີ້ມັນຕ້ອງລວຍທຸກຄົນ ມັນບໍ່ແມ່ນເດ້ພີ່ນ້ອງ. ກໍຄືມັນກໍຂຶ້ນນຳບຸກຄົນແດ່ ຄວາມດຸແດ່ ແລ້ວກໍຍອດວິວແດ່ເນາະ. ຄັນຍອດວິວອັນ 4-5 ພັນນີ້ 2-3 ພັນ 4-5 ພັນນີ້ກໍບໍ່ຄ່ອຍໄປລອດປານໃດເນາະພີ່ນ້ອງ. ຄັນຍອດວິວລະດັບໝື່ນນີ້ໂອເຄຢູ່ເນາະ ພໍຢູ່ໄດ້ ໃຊ້ຊີວິດປະຈຳວັນໄດ້ ພໍໃຊ້ຈ່າຍສ່ວນໂຕນັ້ນນູ້ນນີ້ໄດ້ ພໍໄດ້ແບບວ່າມັນດີກວ່າງານອື່ນຫັ້ນນະ. ແຕ່ວ່າຄັນຍອດວິວ 4-5 ພັນນີ້ ມັນບໍ່ລອດເນາະພີ່ນ້ອງ ມັນພໍແຕ່ໄດ້ເຕີມເນັດ ພໍໄດ້ໃຊ້ປະຈຳວັນ ເດືອນຊົນເດືອນວ່າຊັ້ນຊະພີ່ນ້ອງ. ຄັນຊິເວົ້າຈັ່ງຊັ້ນກໍໄດ້ ອັນໄປເຮັດງານຢູ່ໄທມັນກໍອາດຊິໄດ້ຫຼາຍກວ່ານັ້ນເນາະ ແຕ່ວ່າມັນຫາກຊິເມື່ອຍກວ່ານີ້. ແຕ່ວ່າມັນກໍຂຶ້ນນຳຄວາມມັກແດ່ແຫຼະພີ່ນ້ອງ. ຄັນເຮົາດຸ ເຮົາອັນນີ້ ເຮົາກໍອາດຊິຢູ່ລອດຄືກັນ. ຄັນວິວ 4-5 ພັນ ເຮົາລົງສອງຄລິບບໍ່ຕໍ່ມື້ກໍໜ້າຈະລອດເນາະ. ແຕ່ວ່າມັນຕັນນີ້ແຫຼະ ມັນກໍບໍ່ຄ່ອຍໄດ້ເຮັດຄລິບນັ້ນເຮັດຄລິບນີ້. ຄັນສົມມຸດວ່າບ່າວສຸກນີ້ ຄັນສົມມຸດວ່າບາງມື້ວິວຮອດ 4-5 ພັນນີ້ ບ່າວສຸກຊິພະຍາຍາມຫາຖ່າຍຄລິບໃຫ້ມັນໄດ້ສອງຄລິບແຫຼະພີ່ນ້ອງຕໍ່ມື້. ແຕ່ວ່າບາງຄົນເຂົາເຈົ້າກໍບໍ່ເກັ່ງຫັ້ນນະເນາະພີ່ນ້ອງ ມັນຖະໜັດບໍ່ຄືກັນເນາະ ກໍບໍ່ຕິໃຜ. ນ້ອງອາກໍເລີຍເລືອກໄປເຮັດວຽກຢູ່ໄທ ດ້ວຍຖານະທາງຄອບຄົວແດ່ ກໍອັນນີ້ແດ່ຫັ້ນນະພີ່ນ້ອງ ມັນບໍ່ພໍກິນເນາະ. ຕາມເງິນເດືອນທີ່ອອກມາແຕ່ລະເດືອນກໍ ນ້ອງອາໄດ້ອັນແຕ່ລະເດືອນເດີ ຄັນສູງສຸດເຄີຍເຫັນແຕ່ໄດ້ 4-5 ພັນ 4-5 ພັນບາດຫັ້ນນະພີ່ນ້ອງ. ຖ້າຖາມວ່າມັນພໍຢູ່ໄດ້ບໍ່ ມັນກໍພໍຢູ່ໄດ້ແບບເດືອນຊົນເດືອນ ຕາມພາສາຊີວິດໄວລຸ້ນຫັ້ນນະ. ແຕ່ວ່າຄັນຢາກສ້າງອະນາຄົດເພື່ອໂຕເອງນີ້ ມັນກໍເປັນໄປບໍ່ໄດ້ເນາະ ມັນກໍຕ້ອງໄປຫາງານອື່ນທີ່ດີກວ່າ. ແຕ່ວ່າສຳລັບບ່າວສຸກນີ້ກະໂອເຄຢູ່ເນາະ ພໍຢູ່ໄດ້ຢູ່ພີ່ນ້ອງ ພໍຢູ່ລອດຕໍ່ໄປຢູ່. ກະຊິພະຍາຍາມຫາຖ່າຍຄລິບໃຫ້ມັນແປກໃໝ່ໄປເລື້ອຍໆ ໃຫ້ມັນຢູ່ລອດຫັ້ນແຫຼະເນາະພີ່ນ້ອງ. ກະຊິສູ້ຕໍ່ໄປຄືກັນ. ສຳລັບບ່າວສຸກນີ້ຍັງພໍຢູ່ໄດ້ ແຕ່ວ່າສຳລັບນ້ອງອານີ້ ອັນບໍ່ໄຫວເນາະພີ່ນ້ອງ ດ້ວຍຄວາມທີ່ແບບວ່າຍອດວິວບໍ່ຫຼາຍແດ່ ແລ້ວກະບໍ່ຄ່ອຍໄດ້ລົງຄລິບແດ່ເນາະ ກໍເລີຍອັນລາຍໄດ້ບໍ່ພໍ ຈຳເປັນຕ້ອງໄປເຮັດຢູ່ໄທເນາະພີ່ນ້ອງ. ໄປທຳງານຢູ່ພຸ້ນມັນກໍດີກວ່າແຫຼະພີ່ນ້ອງເອີຍ. ໄປ ດຽວເຮົາເດີນທາງກັນໄປ. ສຳລັບຜູ້ໃດທີ່ອັນ ສູ້ກະຢູ່ລອດເນາະພີ່ນ້ອງ. ສຳລັບຜູ້ໃດທີ່ບໍ່ສູ້ກະຢູ່ບໍ່ໄຫວ ເພາະວ່າແຕ່ລະຄົນກໍຕ້ອງແຍກຍ້າຍກັນໄປທຳໜ້າທີ່ຂອງໃຜຂອງມັນຢູ່ແລ້ວເນາະພີ່ນ້ອງ. ເພາະວ່າແຕ່ລະຄົນມັນຖະໜັດບໍ່ຄືກັນຫັ້ນນະ. ບ່າວສຸກກໍຢາກໃຫ້ໝູ່ແບບວ່າສຳເລັດຄືກັນ ແລະ ຢາກໃຫ້ແບບຍອດວິວຫຼາຍໆຄືກັນ ແຕ່ວ່າມັນຈັ່ງໃດພີ່ນ້ອງ ເຮົາກໍຊ່ອຍດັນຊ່ອຍອັນນີ້ມາຕະຫຼອດຢູ່ເປັນເທົ່າໃດ 2-3 ປີ ມັນກະຍັງຄືເກົ່າເນາະ. ເຮົາກໍບໍ່ຮູ້ວ່າເປັນຍ້ອນຫຍັງ ແຕ່ວ່າສຳລັບເຮົາຫັ້ນນະ ເຮົາກໍແນະນຳຕະຫຼອດຫັ້ນນະ ເລື່ອງນັ້ນໂນ່ນນີ້ ລົງຄລິບລົງຫຍັງ ເຮັດຄອນເທັນ ເຮົາກໍແນະນຳຕະຫຼອດໄດ໋. ບໍ່ແມ່ນວ່າອັນນີ້ໄດ໋ ບ່າວສຸກແນະນຳເບິດສູ່ຄົນ ແລ້ວແຕ່ຜູ້ໃດຊິເຮັດເອົາເນາະພີ່ນ້ອງ ກໍຂຶ້ນກັບຄວາມສາມາດສ່ວນບຸກຄົນ. ເອົາໝາກອັນເດີຊະ ອັນຂີ່ລົດເອງເນາະ. ໄປພີ່ນ້ອງ ດຽວເຮົາເດີນທາງເຂົ້າໄປໃນເມືອງກັນກ່ອນເນາະ ເພາະວ່າຈາກນີ້ໄປໃນເມືອງມັນ 50 ກິໂລ. ເອົາໝາກອັນກໍຂີ່ລົດເດີ ເອົາ ສຸຂີ່ຄົນລະຄັນໄປບໍ່? ອີກອັນດຽວຊິເອົາລົດໄປເຈົ້າເລີຍເນາະ. ພາກັນໄປຫຼິ້ນຕາມພາສາໄວລຸ້ນນີ້ແຫຼະພີ່ນ້ອງ ແຕ່ລະຄົນກະເນາະ. ບ່າວສຸກຢາກໃຫ້ທີມງານທຸກຄົນແບບສຳເລັດເບິດທຸກຄົນພີ່ນ້ອງ ແຕ່ເຮັດຈັ່ງໃດໄດ້ ມັນກະຂຶ້ນກັບຄວາມສາມາດສ່ວນບຸກຄົນຫັ້ນນະ. ຢາກໃຫ້ສຳເລັດເບິດທຸກຄົນ ແລ້ວກະຢູ່ນຳກັນຕະຫຼອດໄປເນາະພີ່ນ້ອງ ແບບມັນມ່ວນໄດ໋ ຄັນມີໝູ່ຢູ່ນຳກັນຫຼາຍຄົນ. ບັດພໍແບບແຍກຍ້າຍກັນໄປແລ້ວ ມັນໃຈຫາຍນະພີ່ນ້ອງ ມັນໜ້າເສົ້າເນາະ. ມັນແບບເຮົາເຄີຍຢູ່ນຳກັນມາຫຼາຍປີ ນັ້ນໂນ່ນນີ້ຫັ້ນນະ ມັນກະແຕກຕ່າງກັນໄປ. ຄືແຕ່ກີ້ເນາະ ບ່າວສຸກກະ ດຽວຊິເລົ່າ ບ່າວສຸກມີໝູ່ຫຼາຍລຸ້ນຂະໜາດ. ແຕ່ກີ້ເນາະ ຫຼິ້ນກັບບ່າວສິງບ່າວໂຕ້ຍ ກໍພາກັນເຮັດຄລິບນັ້ນໂນ່ນນີ້ເນາະ ກໍພໍໄດ້ກິນໄດ້ຢູ່. ບັດພໍມາບັດນີ້ ບ່າວສິງບ່າວໂຕ້ຍກໍແຍກຍ້າຍກັນໄປ ກໍແບບເປັນເລື່ອງທີ່ໜ້າເສົ້າ. ແລ້ວກໍແຕ່ກີ້ກໍຢູ່ນຳຄອບຄົວປີໃໝ່ ຄູຈອຍ ບອບບີ້ ແລ້ວກໍຫຼາຍຄົນຢູ່ກັນແບບອົບອຸ່ນເນາະພີ່ນ້ອງ. ແຕ່ວ່າດຽວນີ້ກໍທຸກຄົນກໍແຍກຍ້າຍກັນໄປເຕີບໂຕເນາະພີ່ນ້ອງ ໄປມີຊີວິດຂອງໃຜຂອງມັນເນາະ. ເຊິ່ງມັນກໍເປັນເລື່ອງທຳມະຊາດຂອງຊີວິດມະນຸດເຮົາຫັ້ນນະພີ່ນ້ອງ ເຮົາກໍເຂົ້າໃຈເນາະ ເພາະວ່າຊິໃຫ້ມັນຄືເກົ່າ ມັນເປັນໄປບໍ່ໄດ້ດອກເນາະພີ່ນ້ອງ. ເພາະວ່າແຕ່ລະຄົນກໍມີອະນາຄົດຂອງໃຜຂອງມັນ ຊິໃຫ້ມາຢູ່ແນວນີ້ມັນກໍບໍ່ໄດ້ເນາະ. ເພາະວ່າເຮົາເຮັດຢູທູບນີ້ ເຮົາຢູ່ໄດ້ຢູ່ ແມ່ນວ່າເຮົາຢູ່ໄດ້ ແຕ່ຢູ່ໄດ້ແຕ່ເຮົາຄົນດຽວຫັ້ນນະ. ແຕ່ສຳລັບຄົນອື່ນເຂົາເຈົ້າກໍຢູ່ບໍ່ໄດ້ ລາຍໄດ້ບໍ່ພໍ ຍ້ອນຄຳວ່າເງິນນີ້ແຫຼະພີ່ນ້ອງເອີຍ. ໄປ ເພາະວ່າອີ່ຫຍັງຊິເກີດຂຶ້ນ ກໍຂໍໃຫ້ທາງເລືອກຂອງທຸກຄົນມີແຕ່ປະສົບຄວາມສຳເລັດອັນສວຍງາມເນາະພີ່ນ້ອງ. ເຮົາຍິນດີນຳເບິດທຸກເສັ້ນທາງ ແຕ່ວ່າສຳລັບເຮົາກໍຊິເດີນທາງນີ້ຕໍ່ໄປນະພີ່ນ້ອງ ຈັກຊິຮອດໃສຄືກັນ ເຮົາກໍຍັງບໍ່ທັນຮູ້ເນາະ ອະນາຄົດບໍ່ມີໃຜຮູ້ຄືກັນແຫຼະພີ່ນ້ອງເອີຍ. ໄປ ກໍຊິພະຍາຍາມເຮັດໃຫ້ມັນດີທີ່ສຸດນັ້ນແຫຼະ. ຝົນຕົກພີ່ນ້ອງເອີຍ ທາງເປື້ອນຄັກ ຄິດວ່າຝົນຊິບໍ່ຢຸດລະ ຕອນອອກໄປນີ້ ຝົນຕົກອາໆໆໆມາພໍດີຢຸດ ດີໃຈ. ນີ້ລະບ້ານເຮົາຍາມຝົນ ເວລາຊິອອກໄປໃສນີ້ຕ້ອງແບບຕຽມໃສ່ເກີບອີແຕະກ່ອນ ໄປໃສ່ເກີບງາມທີຫຼັງຢູ່ພຸ້ນ ຢູ່ທາງຖະໜົນພຸ້ນພີ່ນ້ອງ. ໄປ ດຽວເຮົາເດີນທາງເຂົ້າໄປໃນເມືອງເນາະ. ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ຮອດປາກເຊແລ້ວເນາະ. ເຮົານັດກັນມາແວ່ຫຼິ້ນ ລ້ຽງສົ່ງ ເອີຍ ບໍ່ໄດ້ລ້ຽງສົ່ງເດ້ ລ້ຽງສົ່ງ ມີເງິນກໍເອົາກັນ. ມື້ນີ້ກ່ອນສາວອາຊິໄປກຸງເທບເນາະພີ່ນ້ອງ ເຮົາເລີຍນັດກັນມາຫຼິ້ນໃນເມືອງປາກເຊ. ຄົນຮັກຂ້ອຍພີ່ນ້ອງເອີຍ ເບິດທີມງານບ້ານຕັງຫຼາງ ມີແຕ່ຄົນຮັກຂ້ອຍພີ່ນ້ອງເອີຍ. ສະບາຍດີງາມໆກ່ອນ ສະບາຍດີພີ່ນ້ອງ. ຊິໄປກຸງເທບຄືນມື້ໃດ? ຊິໄປກຸງເທບຄືນວັນທີ 27 ຮອດວັນທີ 28. ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 24 24 25 26 27. ໂອ້ ກູຊິໄດ້ຢູ່ສົ່ງມຶງຢູ່ບໍ່ເດ? ບໍ່ເປັນຫຍັງ. ອ້າວ ກູຢາກໄປສົ່ງມຶງເນາະ. ຂ້ອຍຊິຂີ່ລົດປາກເຊກຸງເທບ ຂ້ອຍ ແມ່ນບໍ່? ເອີ ກໍຊິເມືອທີ 27 ບໍ່ ວັນທີອັນນັ້ນ 26 ຊິໝົກໜໍ່ໄມ້ ຂ້າໝົກໜໍ່ໄມ້ເດ້ ເພື່ອໃຫ້ມັນເຢັນມັນຫຍັງ. ມຶງຄືບໍ່ເມືອມື້ອື່ນເດີ ຖ່າຍຄລິບສົ່ງມຶງເດີ. ໜໍ່ໄມ້ຂ້ອຍກໍບໍ່ໄດ້ເອົາມາ ຫອຍຂ້ອຍກໍບໍ່ໄດ້ຊື້. ເດີພີ່ນ້ອງ ພາກັນມາ ບ່າວສຸກໄປດຶງແຂ້ວມາ ພວກນີ້ໄປດຶງແຂ້ວເບິດທຸກຄົນບໍ່ນີ້. ຍ່າກໍດຶງ ອີຕີບກໍດຶງ ນ້ອງປາກໍດຶງບໍ່? ເອົາໄປຕັດໄມ້ເດ້ ແຕ່ວ່າຂ້ອຍດິບ. ເອີ ສະບາຍດີ ພີ່ນ້ອງ. ຄົບທີມງານບ້ານຕາຫຼາງ ເອີ ວັນກໍມາເດີພີ່ນ້ອງມື້ນີ້. ຂີ່ມາກ່ອນໝູ່ນອນນຳຫຼັງ. ຢູ່ໃສລະ? ຈັກ. ໄປຂີ່ໄປຄົນລະທາງ ຫ້ອງກວ້າງເນາະ. ເຮົາຊິພັກຢູ່ໃສມື້ແລງເຮົາ? ຮ້ານເຂົາຊິປິດແລ້ວ ແຕ່ຮ້ານເຂົາຊິປ່ອຍໂຕະແລ້ວຕິ. ໃຫ້ຜູ້ຊາຍອັນກັບບັກນ້ອຍໄປກ່ອນ. ເອີ 8 ໂມງເຂົາປ່ອຍຮ້ານນະ ອັນນັ້ນປ່ອຍໂຕະແລ້ວຮ້ານນັ້ນນະ. ເຕັມແຕ່ 7 ໂມງພຸ້ນ. ມີອັນນັ້ນຢູ່ຕິ ມີເດັກຢູ່. ເອີ ເອົາແລ້ວ ຫຼັງສະໜາມແລ້ວ. ໂອ້ຍ ໄປບັງໆ ຄິດວ່າເພິ່ນຈື່. ນ້ອງພາກັນມາຫຼິ້ນຄືນໜຶ່ງ ມື້ອື່ນກໍກັບບ້ານ. ເຂົ້າມາຊື້ ບ່າວສຸກ ອັນລາງເທື່ອກໍຊິຢູ່ສົ່ງນ້ອງອາ ລາງເທື່ອກໍຢູ່ບໍ່ສົ່ງ ເພາະວ່າຊິໄປສະຫວັນນະເຂດ ຊິໄປບ້ານເຈ້ມາລາ. ຈັກ ກໍຍັງວ່າຖ້າສົ່ງມຶງຊິໄປ ຍັງວ່າ. ໂອ້ຍ ບໍ່ດຽວຢູ່ໃສ? ມື້ອື່ນເຮົາໄປຫຼິ້ນໃສມື້ອື່ນ? ມື້ກ່ອນກັບບ້ານຫັ້ນເດ ຕອນເຊົ້າຫັ້ນ ໃຫ້ກິນຕຳສົມເນາະ. ເອີ ກິນຕຳສົມກໍພໍ ກິນຕຳສົມເນາະ ຫຼືວ່າກິນອັນນ່າ ເຂົ້າປຸ້ນແຈ່ວຂີງ ກິນທີ່ງົບນ້ອຍໆນະ ແຕ່ເຮົາກໍຊິຕົກລົດ. ມັນບໍ່ມີອີ່ຫຍັງດອກ. ຕຳສົມເລີຍ ງົບໜ້ອຍ. ເອີ ເອີ ແຫຼະ ຕຳສົມ. ຕອນນີ້ເຮົາຢູ່ຫ້ອງອ້າຍເຜິ້ງແລ້ວພີ່ນ້ອງ ມາອັນສູ່ກັນຢູ່ນີ້ເນາະ ແລ້ວກໍຊິພາກັນໄປ. ໄປຕິ ມາອາບນ້ຳ ເລິກເລີຍ. ເອີ ໄປແມ່ ພວກເຈົ້າມັນຊິເດີ ສຸຊິໄດ້ຢູ່ບໍ່ ໄປເລັວໜຶ່ງຕິ ໄປ ໄປອາບນ້ຳ. ອັນກັບນ້ອຍໄປກ່ອນ ໄປນັ່ງຖ້າໂຈໂລເຊເລຫັ້ນບໍ່? ໂຈໂລເຊເລຍັງກິນເບຍຖ້າ ໄປນັ່ງຖ້າ ມັນຊິບໍ່ມີໂຕະແປັບດຽວດອກ. ພວກກໍໄປອາບນ້ຳໄປ. ບໍ່ຕ້ອງອາບດອກ ສູ້ບໍ່ໝານດອກ. ມັນບໍ່ໝານ ໂທດ ພາອັນນີ້ຢາກກັນນີ້ ແລ້ວ ຊອກຄົນຊິປິວ ຂ້ອຍຖ່າຍເອົາລົງເລີຍນະ. ເອີ ເອົາ ອ້າຍ ເອົາ ໂອ້ ໃຈເຢັນ. ໂອ້ ຊາດິດເນາະ ອ້າຍ ອັນນີ້ເນາະ. ເອີ ກິນນະແມ່ມາ ສະບາຍດີເດີ. ຍັງເຄີຍຄືເຂີນແນວນີ້ເຮີ້ຍ. ເອົາເຜິ້ງກອຍ ເສຍດາຍອ້າຍຄຳແສງບໍ່ຢູ່ພີ່ນ້ອງ ກໍເອື້ອຍລັດ ກໍສະຄົບທີມເຮົາເລີຍເນາະ ທີມງານຢູທູບເບີເຮົາ ຊິຊວນກັນໄປຫຼິ້ນ. ເປີດຫ້ອງເພື່ອໄດ້ແຂກ ເພື່ອໄດ້ແຂກເດ້ເນາະ. ດຽວເນາະພີ່ນ້ອງ ເຮົາຊິມານອນຢູ່ຫ້ອງອ້າຍຄຳແສງນີ້ແຫຼະ. ອີ ລືມໄປວ່າບ່າວສີມາ ຂ້ອຍຊິນອນກັບບ່າວສີດີກວ່າ. ເຮັດຫຍັງຫາ? ຫາ? ແລ້ວວ່າຄຳສີ ນອນນຳເລີຍມື້ແລງ. ນອນແລ້ວ ນີ້ນອນໃນຕຽງນີ້ ເຄື່ອງຮຸບລົງ ເຄື່ອງເອົາມາແຕ່ບ້ານຮຸບ ມາທາງບໍ່ໄດ້ ອອກມາພີ້ເບິ່ງ ມາທາງບໍ່ໄດ້ແຕ່ບ້ານແຕ່ເຮືອນຫາ. ໂອ້ ບ່າວຄຳສີກໍມາພີ່ນ້ອງ. ສະບາຍດີເດີທຸກຄົນ. ເປັນຈັ່ງໃດ ງຽບຫາຍໄປຫຼາຍໄປດົນ. ແລ້ວມາຮອດມື້ວານ ແລ້ວມາຮອດມື້ວານນີ້. ບ່າວຄຳສີເພິ່ນເມືອບ້ານເພິ່ນເດີພີ່ນ້ອງ ເພິ່ນ ຊິພາກັນໄປໃສ? ໄປຫຼິ້ນ ໄປຫຼິ້ນນຳກັນ ແຕ່ວ່າມື້ແລງນີ້ ໄປເບິດທີມງານຈັ່ງມ່ວນນຳກັນ. ເອີ ໄປກໍໄປ ບໍ່ໄດ້ໄປຫຼິ້ນເຫິງເລີຍເນາະ ນຳກັນເນາະ. ພໍດີແຫຼະພີ່ນ້ອງ ຄົບເລີຍທີມງານເຮົາ. ພໍດີ ພໍດີມາ ພໍດີ ບ່າວຄຳສີ ບໍ່ເຈາະເນາະ ສາວໜ້ອຍ. ທີແລກວ່າວັນທີ 26 ໄດ້ຊິມາ ແມ່ນບໍ່? ພໍດີເລີຍແຫຼະ ຄົບເລີຍ ຕິຄົນບ້ານຕັງຫຼາງມາເບິດ ແລ້ວກໍເອີ້ນລວມ ເອື້ອຍວັນກໍມາ ເອື້ອຍຂ້ອຍກໍຢາກມາ ເຫັນຈຸຂ້ອຍມາເລີຍ. ມີບ່າວຄຳສີ ສາວໜ້ອຍ ອາລິຕາ ອ້າຍເຜິ້ງ ສາວຕີບ ສາວອາ ນ້ອງປາ ອັນນ້ອຍໆ ເອື້ອຍວັນ ບ່າວສຸກ. ນອນນີ້ກໍໄດ້ ບໍ່ຍາກ ເອົາເຄື່ອງເກັບລົງ ເກັບລົງແຕ່ລົດມື້ວານ ມັນບໍ່ທັນມ້ຽນ. ເອີ ນອນໃສກໍໄດ້ ບໍ່ຍາກດອກ ບໍ່ແຕ່ນອນ ມັນບໍ່ໄດ້ຮ້ອນ ໄດ້ຢູ່ດອກນອນກໍເນາະ ຄັນຍາມຮ້ອນຈະໄປນອນຫ້ອງແອໄດ້ຢູ່ ແຕ່ມັນບໍ່ໄດ້ຮ້ອນ ສະບາຍ. ສາວຕີບເພິ່ນກໍຊິນອນຫ້ອງກັບອາລິຕາເນາະ ກັບອ້າຍຄຳແສງພີ່ນ້ອງ. ຂ້ອຍຊິນອນຫ້ອງອ້າຍແສງກັບອ້າຍເຜິ້ງນ້ອຍໆ ແລ້ວກໍອັນ ແລ້ວກໍໃຫ້ສາວຕີບເພິ່ນຊິໄປນອນນຳສາວອາລິຕາກັບເອື້ອຍບ່າວສຸກ ແລ້ວກໍຂ້ອຍນອນໃສກໍໄດ້ດອກ ຂ້ອຍນອນນຳແມ່ສີກໍໄດ້ ນອນນຳໃຜກໍໄດ້. ຊິໄປຈັກໂມງເລີຍນີ້? ຈັກໜ້ອຍນີ້ແຫຼະ ອາບນ້ຳແມ. ເອີ ອາບແລ້ວກໍໄປເລີຍ ແລ້ວກໍບໍ່ໄດ້ຍາກນຳນ້ຳນຳໃນເດ້. ໄປກ່ອນຕິ ຄຳສີ ໂອ້ຍ ປ່ອຍໂຕ. ມຶງຫັ້ນເຮັດຫຍັງດຽວນີ້ຫັ້ນຕິ? ມາຫາກູຢູ່ກອກນີ້ເຮີ້ຍ. ມຶງເຮັດຫຍັງຕອນນີ້ຫັ້ນ? ເຮັດຫຍັງ ກູກໍເປັນຜູ້ຍິງຂອງກູຫັ້ນແຫຼະ ໄປເລາະຊື້ເຄື່ອງຊື້ຂອງນີ້ແຫຼະ. ເຂົ້າມາແຕ່ເວັນກ່ອນໝູ່ ບໍ່ທັນເຮັດຫຍັງ ຊ້ຳຊິໄດ້ໄປ ຊິໄດ້ມາ. ໂອ້ ບໍ່ມີເງິນຮອດຊື້ນ້ຳປັ່ນ ເອົາ ໄປຕອນນະ ກິນ ກິນ. ກຳລັງພາກັນໜີນ້ຳຖ້ວມ. ເອື້ອຍບ່າວສຸກກໍມາເນາະພີ່ນ້ອງ. ມາອັນນີ້ ພີ່ນ້ອງ ມາຫຼິ້ນນຳກັນ ມາຫຼິ້ນກັບນ້ອງໆມື້ນີ້ ດົນໆຈະມາເທື່ອໜຶ່ງ ຊິເປັນຫຍັງເນາະ. ໂອ້ຍ ເຂົາບໍ່ໄດ້ມາຈັກເທື່ອຕິ ເນາະ. ມີມາກໍມີແຕ່ຍາມເປັນບຸນເນາະ ຄືແບບບຸນຊ່ວງເຮືອມາຢູ່ເນາະ. ຍາມບຸນກໍຍັງຍາກ. ນີ້ແຫຼະພີ່ນ້ອງ ດຽວເຮົາຕຽມໂຕເນາະ ເຮົາກໍຊິພາກັນໄປເລາະຫຼິ້ນ ແຕ່ວ່າຕອນໄປເລາະຫຼິ້ນເຮົາບໍ່ໄດ້ຖ່າຍດອກເດີພີ່ນ້ອງ ໄດ້ຖ່າຍບັນຍາກາດການມາຫຼິ້ນໃນເມືອງຂອງເດັກບ້ານນ້ອຍກໍຊິປະມານນີ້ແຫຼະ ເດັກຂອງເດັກບ້ານນອກກໍຊິປະມານນີ້ແຫຼະພີ່ນ້ອງ. ດີແຕ່ເຮົາມີແບບຫ້ອງໝູ່ຄົນຮູ້ຈັກເນາະ ກໍພໍໄດ້ອາໄສອາບນ້ຳຢູ່ໃນນີ້. ຄືບາງຄົນນະ ເຂົາຂີ່ເຂົ້າມາຫຼິ້ນນະ ເຂົາກໍກັບໄດ້ເດີ. ບ່າວສຸກກໍຍັງ ຂີ່ສະບາຍ ປຕທ ເຂົາປິດ ບໍ່ຂີ່ນີ້ກໍໄດ້. ໄປຮ້ານໃດ ໄປຖ່າຍໜັງສືບໍ່? ໄປຮ້ານອີ່ຫຍັງວະ ໂຊບາ ໂຊບາ ຄັບ ໂຊບາ. ຄຳສີເອີຍ ຄຳສີ. ຍາວບໍ່ກະ? ເຂົາຈະໄປສະຫວັນມື້ອື່ນມື້ຮືນີ້. ໄປຫຍັງ? ໄປດຳນາຊ່ອຍເຈ້ອຳມາລາ. ໂອ້. ຫາກຂອງຂ້ອຍນີ້ຍາວແລ້ວ ພໍດີມາອາທິດໜ້າກໍຄືຊິໄດ້ດຳ. ຂ້ອຍອີກປະມານ 3-4 ມື້ກໍໄດ້ດຳແລ້ວ ກັບເມືອຄືເກົ່າ. ກັບຄືເກົ່າອີກ. ມາລົງທາງ ມາວຽກໜ້ອຍໜຶ່ງ. ແຊບບໍ່? ອາບນ້ຳກ່ອນ. ອາບໄວໆເດີ. ໄປ ໄປໃສ? ໄປເລີຍ ເບິ່ງການແຕ່ງໂຕແຕ່ລະຄົນເດີພີ່ນ້ອງ. ໂອ້ ອັນນີ້ເບິ່ງ ບໍ່ມີເຄື່ອງເນາະ ໄດ້ເຮັດໄດ້ຊະ. ຫຼໍ່ແລ້ວ. ຫຼໍ່ຕິ ຫຼໍ່ວ່າ. ສະບາຍດີອີກເທື່ອໜຶ່ງເດີ. ໃສບ່າວຄຳສີ? ບັກສີຍັງອາບ ຍັງ ຍັງ ບ່າວຄຳສີບໍ່ທັນແລ້ວຫວາ? ຍັງບໍ່ທັນໃສ່ຢ້ຽວຊະ. ແຕ່ງຫຼໍ່ໆໃດ໋. ໃຫ້ມັນຄືໄວລຸ້ນໃດ໋ ໃຫ້ມັນຄືຜູ້ເຖົ້າໃດ໋. ແຕ່ງໂຕແລ້ວລະພີ່ນ້ອງ ດຽວເຮົາຈະພາກັນໄປ.